ເຄີຍກິນເທື່ອໜຶ່ງ. ຮະ ຫວານຫຼືສົ້ມ? ລືມລົດຊາດແລ້ວ. ນີ້ ມາປະໄວ້ນີ້ກ່ອນເນາະ ມີເຄື່ອງ ນົມປ່ຽວ ນ້ຳສົ້ມ ສອງແພັກ ແມ່ນ. ໂອ້ຍ ລະມາຂວາຕາ ຕາເອົາຊ່ອງຄົນລະຊິເສຍ. ເອົາແຕ່ຕົວນີ້ອອກ ອັນນີ້ມັນໄວ້ຄື ແມ່ນເດີ ຄັນວ່າພາສາມົ້ງໄດ້ບໍ່? ລົມກັບເອື້ອຍລາກັບເວົ້າພາສາລາວເດີ. ໂດຍ ອຸ້ຍ ໄດ້ແມ່ນເນາະ ສາວປະ. ຕອນນີ້ກໍກຳລັງຊິເລີ່ມຊິກິນແລ້ວ ຕົ້ມຍຳກຸ້ງພີ່ນ້ອງເນາະ. ແນ່ນອນເນາະ ເຮືອນນະ ມີຂ້າວເຈົ້າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ຫຼືວ່າຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພໍໄປເນາະ. ຕອນນີ້ບ່າວນຶກຢູ່ບ້ານນ້ອງຫຼ້າ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ບ່າວນຶກກັບສາວລີ. ສະບາຍດີສາວລີ. ສະບາຍດີ. ສາວລີເປັນຕາກ້ອງພີ່ນ້ອງເນາະ. ບ່າວນຶກກັບສາວລີໄປ ວ່າຊິໄປຊື້ອັນນ້ຳມັນ ໄປຊື້ນ້ຳມັນໄວ້ວ່າຊັ້ນ ແຕ່ວ່າແຕ່ລະປ້ຳນີ້ ບາງປ້ຳກໍປິດ ມັນໝົດພີ່ນ້ອງເນາະ. ບາງປ້ຳກໍຕໍ່ຄິວເປັນແຖວຍາວໆ ຍາວອຽດລຽດແຮງ ແຕ່ລະປ້ຳຢູ່ໃນເມືອງ ຕົວເມືອງໄຊຍະບູລີ. ມື້ນີ້ກໍເລີຍບໍ່ໄດ້ເຕີມນ້ຳມັນຊ້ຳພີ່ນ້ອງເນາະ. ກໍຍ້ອນສົງຄາມນີ້ແຫຼະພີ່ນ້ອງເນາະ ສົງຄາມໂລກຄັ້ງທີ 3 ນີ້ແຫຼະເນາະ ສົ່ງຜົນກະທົບໃຫ້ບ້ານເມືອງເປັນຈັ່ງຊີ້ພີ່ນ້ອງເນາະ. ແຕ່ເຫັນເຂົາປະກາດວ່າຢູ່ລາວນີ້ແມ່ນມີນ້ຳມັນພຽງພໍວ່າຊັ້ນເນາະ. ແຕ່ອັນນີ້ມັນກະຍັງບໍ່ໝົດດອກ ແຕ່ວ່າເພິ່ນຢ້ານຫັ້ນນະ ຢ້ານຕໍ່ໜ້າໄປຊິບໍ່ມີນ້ຳມັນ ເພິ່ນກໍເລີຍຍາດກັນໄປເຕີມນ້ຳມັນ ໄປເອົານ້ຳມັນພີ່ນ້ອງເນາະ. ເຮີ້ຍ ສະບາຍດີ ນ້ອງຊົງ. ນ້ອງຫຼ້າກໍຍັງບໍ່ທັນເລີກໂຮງຮຽນເທື່ອພີ່ນ້ອງເນາະ. ມາເບິ່ງອັນສວນນ້ອງຫຼ້າກ່ອນ. ຖ່າຍແຕ່ມຸມເກົ່າເນາະ ມາຖ່າຍມຸມໃໝ່ກ່ອນນີ້. ມາເບິ່ງສວນນ້ອງຫຼ້າ ນ້ອງຫຼ້າປູກອັນມັນ ປູກມັນ ຫຍັງມັນດ່າງ ຫອມເດ້ ຫອມບົວ ຫ້ອຍ ຕົ້ນໝາກມ່ວງ. ເບິ່ງເຮືອນນ້ອງຫຼ້າຢູ່ທາງນີ້ ເຮືອນນ້ອງຫຼ້າຢູ່ຕິດອັນທາງໃຫຍ່ ແລ້ວເບິ່ງຂີ້ຝຸ່ນເຕັມ. ເພິ່ນຫາກໍປູຢາງເນາະ ຢູ່ອັນຕໍ່ໜ້າເຮືອນນ້ອງຫຼ້ານີ້ນະ ເພິ່ນຫາກໍປູຢາງ ແຕ່ຝົນຍັງບໍ່ທັນຕົກເທື່ອ. ຖ້າຝົນຕົກນີ້ກະເປັນໃບໄມ້ໃບຕອກອີ່ຫຍັງນີ້ ມັນກະ ໃບຫຍ້ານີ້ມັນກະງາມດີພີ່ນ້ອງເນາະ ຂຽວ. ເພາະວ່າຕອນນັ້ນແມ່ນເພິ່ນຍັງບໍ່ທັນປູຢາງເນາະ ບໍ່ທັນລາດຢາງເທື່ອ ຂີ້ຝຸ່ນກໍເລີຍຫຼາຍເນາະ. ໄປແຈກຂະໜົມໃຫ້ເດັກນ້ອຍກ່ອນ. ມື້ນີ້ກໍຊື້ອັນເປັນຂອງຢູ່ຂອງກິນ ນ້ອງຫຼ້າຄືເກົ່າຫັ້ນແຫຼະເນາະ. ຊ່ວງນີ້ກໍເປັນຈັ່ງໃດພີ່ນ້ອງເນາະ ມັນແດດຮ້ອນເດ້ ມັນຄືວ່າຮູ້ສຶກບໍ່ນຶກກໍຫງຸດຫງິດເມື່ອຍແຮງ. ເບິ່ງຂ່າວສົງຄາມໂລກອີ່ຫຍັງຕ່າງໆນີ້ກໍແບບ ຄືວ່າເມື່ອຍ ຫງຸດຫງິດ ບໍ່ຮູ້ຊິຈັ່ງໃດ ບໍ່ຄືແຕ່ກີ້ແລ້ວ. ຜູ້ໃຫຍ່ໃຈດີເພິ່ນຝາກເງິນໃຫ້ຊື້ເປັນຂອງກິນໃຫ້ນ້ອງຫຼ້າ ຂະໜົກຂະໜົມຕ່າງໆ ເປັນນ້ຳສົ້ມ ຂອງກິນ. ມື້ນີ້ກະຜູ້ໃຫຍ່ເພິ່ນກະຊິໃຫ້ບ່າວນຶກເຮັດຢຳກຸ້ງວ່າຊັ້ນ. ຮະ? ຕົ້ມຢຳກຸ້ງ. ເມັງ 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 ວ່າຊິ ສະບາຍດີ. ເຮັດຫຍັງຫັ້ນ? ຮະ? ສະບາຍດີແມ່ນ້ອງຫຼ້າເດີ. ຫາວນອນແລ້ວ ຢາກກິນຂະໜົມບໍ່? ປືນຍິງກະໂຕ້ກ່ອນ. ເອີ ກະໂຕ້ ເອີ. ຄົນຂີ້ອາຍນີ້ມານີ້ກ່ອນແລ້ວ. ອ້າວ ບໍ່ໄດ້ເອົາ. ຜູ້ໃດຂີ້ອາຍກໍບໍ່ໄດ້ກິນເຂົ້າໜົມເດີ. ໂອ້ ເຂົາເປັນຫຍັງນະ ແມ່ນ້ອງລະ? ຄືວ່າຕາກເປັນຫຍັງ? ຮະ? ເອົາຊິເຮັດເຂົ້າໜົມບໍ່? ລ້າງແລ້ວກໍຕາກກ່ອນ. ອໍ ໃຫ້ກະໂຕກິນຊະ ໃຫ້ກະໂຕກິນຊະ ໃຫ້ກະໂຕກິນຊະ. ເອົາອັນນີ້ມາ ປາດາເອົາ. ປາດາ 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 ໃຫ້ກະໂຕກິນເລີຍ. ອັນນີ້ໝາກະໂຕຢາກກິນແລ້ວ. ເອົາໃຫ້ກະໂຕກິນຊະເນາະ. ກະໂຕກໍຢາກກິນຂະໜົມເດ້. ນີ້ນະ ບໍ່ເຫັນເນາະ. ເອົາ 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 ນ້ອງຊົງ ອາປົງມາແລ້ວບໍ່? ມານີ້. ໂອ້ຍ ຄິດຮອດອາປົງ. ສະບາຍດີ FC ເດີ. ສະບາຍດີ FC. ເອົາ ຂອບໃຈເດີ. ໂດຍ ໄປປະຍົງເດ້. ບໍ່ເລີກຮຽນເທື່ອ. ໂອເຄ ແມ່ງ ແມ່ງ ເອົາ ໂດຍ ຖ້າຍັງບໍ່ທັນໄດ້ຂະໜົມເທື່ອ ອອກມານອກເດີ. ຖ້າຍັງບໍ່ທັນໄດ້ຂະໜົມ ອອກມານອກເດີ. ນ້ອງຊົງເດ້ ນ້ອງເກຍເດ້. ຄຳເຮຍ ຕົວລໍ ຕົວນໍ ແມ່ນບໍ່? ມານີ້ຕົວນໍແມ່ນບໍ່? ຂອບໃຈ. ໂດຍ ມື້ນີ້ໄດ້ໝາກ 10 ບໍ່? ຮະ? ໂດຍ ຍັງຜູ້ໃດຍັງບໍ່ທັນໄດ້ເດີ? ຮະ? ໝົດແລ້ວບໍ່? ຍັງຄຳນ້ອຍເນາະ. ຄຳນ້ອຍໄປ ເອີ້ນຄຳນ້ອຍມາດູ. ຈັກໜ້ອຍອ້າຍຊິໃຊ້ວຽກນີ້ໄປຊື້ອັນນ້ຳກ້ອນມາ ນ້ຳແຂງມາ ກິນນ້ຳສົ້ມເນາະ ກິນນ້ຳໂຄກ. ນ້ອງລາມັກກິນນ້ຳໂຄກ ນ້ຳສົ້ມ. ຜູ້ໃຫຍ່ເພິ່ນ ຜູ້ໃຈດີເພິ່ນໃຫ້ຊື້ນ້ຳໂຄກ. ນ້ອງລາມາແລ້ວ ຊຸມນ້ອງລາ. ນ້ອງລາ ຍົກມືຂຶ້ນ. ເອີ ເຫັນບໍ່? ນ້ອງລາ ໂອ້ ໄປຈັບປາຢູ່ໜອງພຸ້ນເດ້ເນາະ. ເດັກນ້ອຍຈັບປາຢູ່ໜອງພຸ້ນ. ໂດຍ ອັນນີ້ໃຫ້ແມ່ເຖົ້າ. ໂດຍ ໂອ້ເຈົ້າ. ນ້ອງລາເດີ ນ້ອງລາ. ຮະ? ມາຫຍັງ? ຢາກໄດ້ຂະໜົມເດ ໄປຢາກເອົາ. ຜູ້ໃດ ຜູ້ໃດ ຜູ້ໃດນະ? ຮະ? ຜູ້ໃດ? ນ້ອງລາໄດ້ໂທລະສັບໃໝ່ແລ້ວບໍ່? ໂທລະສັບໃໝ່. ຮະ? ຄືວ່າງາມແທ້? ເອົ້າ ຈະໃສ່ຕົວເກົ່າ. ສະບາຍດີ. ສະບາຍດີ. ເຫັນຄູອາຈານຂີ່ລົດໄປໝົດແລ້ວເດ້ ແຕ່ນັກຮຽນຍັງບໍ່ທັນມາ. ຫາຈະເລີກ ປະຍົງເດ້. ບໍ່ຮູ້. ດຽວ ນ້ອງລາ ເອົາມາໃນເຮືອນ ນ້ອງລາເອົາຖົງໄປໄວ້ກ່ອນເດີ. ໂອເຄ ເອົາເຄື່ອງ ໝາກລອດເດ້. ຮະ? ໂອ້ ໝາກອັນນີ້ທາງໄທເຂົາເອີ້ນໝາກຫຍັງ? ໝາກຂ່າງ. ແມ່ນແຈ້ງດີບໍ່? ນີ້ໝາກລອດ ໝາກລອດສົ້ມ. ອັນນີ້ໝາກຂ່າງນີ້ ຕອນຊື້ນີ້ ພໍ່ຄ້າວ່າຫວານ ບັດບໍ່ໄດ້ຊີມພີ່ນ້ອງເນາະ. ເອົາໂລໜຶ່ງ ໂລ 50,000 ກີບ. ລາວມາຮອດອັນນັ້ນ ອອກມານອກແລ້ວ ລອງຊີມເບິ່ງ ສົ້ມພີ່ນ້ອງເນາະ ກະບໍ່ສົ້ມແຮງ ກະທຳມະດາ ໝາກຂ່າງ. ອັນໃດ? ເຮີ້ຍ ອົາໄດ້. ໂອ້ ປາໝຶກ ກຸ້ງໄດ້ບໍ່? ມື້ນີ້ເຄື່ອງຫຼາຍແຮງໃດ. ເອົາລະ ຈັບກ່ອນ. ຂອບໃຈເດີ. ພໍ່ຄ້າເຂົາວ່າຫວານວ່າຊັ້ນ. ຫວານ ແຕ່ບໍ່ໄດ້ຊີມເນາະ. ລາວອອກມານອກ ລາວລອງຊີມເບິ່ງ ຊີມ ໂອ້ ສົ້ມ. ສົ້ມ. ເຄີຍກິນບໍ່ໝາກອັນນີ້ນະ? ເຄີຍກິນເທື່ອໜຶ່ງ. ຮະ ຫວານຫຼືສົ້ມ? ລືມລົດຊາດແລ້ວ. ນີ້ ມາປະໄວ້ນີ້ກ່ອນເນາະ ມີເຄື່ອງຫຼາຍຢູ່. ໂດຍ. ເອົາໄຂ່ ເອົາໄປໄວ້ກ່ອນກໍໄດ້ ເອົາໄປໄວ້ກໍໄດ້. ຊື້ນ້ຳແຂງມາກິນ. ຊື້ແລ້ວບໍ່? ຮະ? ຍັງບໍ່ຊື້ເທື່ອຕິ? ຍັງ ຍັງ. ເອີ ເຂົາວ່ານ້ອງຫຼ້າມັກກິນນ້ຳໂຄກ ກິນນ້ຳສົ້ມ. ເບິ່ງ ໂອ້ ບໍ່ຮູ້ວ່າປາໝຶກ ຊື້ຕັ້ງແຕ່ເຊົ້າ ມີກຸ້ງເດ້. ເອີ ປາໝຶກບໍ່ມີເນາະ ລືມ ມີແຕ່ກຸ້ງພີ່ນ້ອງ. ແດດຮ້ອນແຮງ ອາກາດຮ້ອນ ບ່າວນຶກກໍເລີຍແກະເສື້ອແຂນຍາວອອກ. ຈັບ ນີ້ກໍແມ່ນບໍ່? ໂອ້ຍ ກຸ້ງໂຕໃຫຍ່ແຮງພີ່ນ້ອງ. ເອີ ອັນນັ້ນແມ່ນຂອງສາວລີບໍ່? ຮະ? ກຸ້ງນ້ອຍໂລໜຶ່ງ ກຸ້ງໃຫຍ່ 2 ໂລ ມີຢູ່ປະມານ 40-50 ໂຕນີ້ບໍ? ໂຕໃຫຍ່ແຮງ. ນ້ອງຫຼ້າຊິເຮັດຕົ້ມຍຳກຸ້ງເປັນຢູ່ບໍ່? ນ້ອງຫຼ້າເຄີຍກິນກຸ້ງບໍ່? ຫຶ? ນ້ອງຫຼ້າເຄີຍກິນກຸ້ງບໍ່? ເຄີຍຢູ່. ຍຳເປັນບໍ່? ຍຳ ເບິ່ງເນາະ. ຮະ? ເບິ່ງສາວລີແຫຼະເນາະ. ໜ້າສາວລີແຫຼະ ສາວລີຊິເຮັດ. ເບິ່ງຜູ້ຊ່າງເຮັດ. ຜູ້ໃຫຍ່ໃຈດີເພິ່ນໃຫ້ເຮັດ ແລ້ວເບິ່ງນ້ອງຫຼ້າກິນກຸ້ງເປັນຈັ່ງໃດ. ເຄີຍກິນກຸ້ງຢູ່ບໍ່? ເຄີຍຢູ່. ເຄີຍຢູ່. ກຸ້ງໃຫຍ່ໆ ຈັ່ງຊີ້ເຄີຍກິນບໍ່? ເອີ ອ້າວ ຕອນກິນພິດຊາກໍຍັງມີກຸ້ງເດ້. ເອີ ກຸ້ງນ້ອຍເນາະ. ເຮັດກິນຕອນນີ້ເລີຍຕິ? ກຸ້ງ. ຮະ? ເຮັດກິນຕອນນີ້ແຫຼະ. ຍັງວ່າ FC ເພິ່ນ ຜູ້ໃຫຍ່ໃຈດີເພິ່ນຢາກເບິ່ງຕອນນ້ອງກິນ ຈຳເປັນໄດ້ກິນຕອນນີ້ລະຕິ? ໂດຍ. ຊິເຮັດກິນເລີຍບໍ່? ໂດຍ. ເບິ່ງ ມືດບໍ່ທາງໃນ? ເອົາອອກຊະໜ້ອຍນີ້ນ້ອງຫຼ້າ ເອົາໄປອອກ. ຮະ? ມັນໜ້າກໍໄດ້ ໄດ້ບໍ່? ເອົາໄປໄວ້ນີ້ກໍໄດ້ເນາະ. ໂດຍ. ເປັນເຄື່ອງມາຫຍັງຫັ້ນນະ? ນ້ອງຫຼ້າຊິເອົາເຂົ້າໄປ. ມັນມີອີ່ຫຍັງເດ້ຫັ້ນນະ? ມີເຫັດເດ້ ເຫັດ. ຮະ? ເຫັດຟາງບໍ່ມີບໍ່? ໄປເອົາເຫັດນີ້ບໍ່? ມາເຮັດຕົ້ມຍຳບໍ່? ອັນນີ້ເດ້ ອັນນີ້ຂອງສາວລີບໍ່? ອໍ ສາວລີ. ເສັ້ນນີ້ກໍໄດ້. ອັນນີ້ຂອງສາວລີ. ໂອ້ ເຄີຍກິນບໍ່ນ້ອງຫຼ້ານີ້? ເຄີຍຢູ່. ແຊບບໍ່? ແຊບ. ສາມກະປຸກ ສາມກ່ອງ ມີ ສີ່ ສີ່ກ່ອງ. ເດີ. ໝູຍອງເດ້ ໝູຝອຍ ເຄີຍກິນບໍ່? ເຄີຍ. ແຊບບໍ່? ແຊບ. ເຄີຍຊື້ໂຕໄປຖົງ 5000. ອັນນີ້ 50 ເປັນ 50. ອັນນີ້ຊີ້ນສະຫວັນ. ສະຫວັນ. ຊອກແບບອັນໂຕເຫຼືອງໆຫັ້ນ ມັນບໍ່ມີ ມີແຕ່ແບບນີ້ເດ້. ຕ້ອງເທົ່າໃດກໍ? ມີຫົກຖົງແມ່ນບໍ່ ຫຼືຫ້າຖົງ? ໜຶ່ງ ສອງ ສາມ ສີ່ ຫ້າ ນະ ມີຫ້າຖົງ. ກໍມີນົມເດ້ ນົມປ່ຽວ ນົມສົ້ມ ສອງແພັກ ແມ່ນບໍ່? FC ເພິ່ນໃຫ້ຊື້ ຜູ້ໃຫຍ່ເພິ່ນໃຫ້ຊື້ອັນນົມປ່ຽວວ່າຊັ້ນ. ປ່ຽວແຕ່ອັນດຽວນີ້ຕິ. ສອງແພັກ ກໍປ່ຽວເບິດແຫຼະເນາະ. ແລ້ວກໍມີອັນນົມ. ແມ່ນ. ແມ່ນກໍນີ້ນະ ອັນໃສ່ຍຳກຸ້ງນີ້. ເອີ ໃສ່ຍຳກຸ້ງເນາະ. ເອີ ບໍ່ຮູ້ແຫຼະ. ເອີ ລາວຊິຈັບໃສ່ເຂົ້າ. ມັນຕົ້ມຈືດ. ນີ້ ລ້ວກະມີຜັກຫອມ ຢຳກຸ້ງເນາະ ແລ້ວກະສຸດທ້າຍ ຫົວສີໄຄ. ເອົ້າ ຫົວສີໄຄ ມັນຈະອອກລະ. ແມ່ນ ແລ້ວກະສຸດທ້າຍກະຍັງເຫຼືອແຕ່ເປົາເນາະ. ເອົາມາ ສາວລີຈັດການ. ຢູ່ທົ່ງນີ້ບໍ່ມີຫຍັງແລ້ວບໍ່? ແລ້ວບໍ່? ເອົາອີ່ຫຍັງແດ່ມາກິນນະ ລືມ. ຄິດຢູ່ ເອົາຊື້ກຸ້ງໂອເນາະ ກຸ້ງກໍເທົ່າໃດ? ເອົາເຂົ້າໄປເຮືອນນະ. ຊື້ກຸ້ງກໍ 500,000 ປາຍ. ກຸ້ງເທົ່ານັ້ນນະ 500,000. ແມ່ນບໍ່? 560,000 ເນາະ. ໂອ້. 560,000 ຊື້ອັນນັ້ນ. ເຫຼືອເຂົ້າໄປໃນເຮືອນ. ຊື້ເຄື່ອງອັນນີ້ເດ້. ໝົດແລ້ວບໍ່ເຄື່ອງ? ໂອ້ ໃນບໍ່ຕອນໄດ້ຕົວສົງເນາະ. ຊື້ນ້ຳສົ້ມ ມີລິນດາ ໝາກກ້ຽງ ສົ້ມ ເປັບຊີ ຂອງລາວມາກິນອັນນີ້ແຫຼະ. ມາຍົກນ້ຳ. ເຄື່ອງເຍອະແຍະມາກມາຍ. ນ້ອງລາກັບສາວລີຈັດການເດີ. ໂດຍ. ແມ່ກໍເຮັດເປັນຢູ່ເນາະ ຢຳກຸ້ງນະ ເຮັດເປັນບໍ່? ເຮັດໃສ່ຕະໄຄຕິ. ໃຫ້ເອື້ອຍເຮັດກໍໄດ້ຕິ. ສະບາຍດີເດີ ເປັນຈັ່ງໃດ? ໄປຜ່າຕັດມົດລູກ ດີຂຶ້ນແລ້ວບໍ່? ເງິນໝົດຫຼາຍບໍ່? 7 ລ້ານປາຍ. 7 ລ້ານປາຍ. ວ້າ ເງິນເດືອນຜົວເບິດເລີຍເນາະ. ຮະ? ປີ້ງລະ. ອໍ ຕອນນີ້ຍັງຕິດໜີ້ເຂົາແມ່ນບໍ່? ເຮັດແນວໃດກໍໄດ້. ຕິດໜີ້ເທົ່າໃດ? ຮະ? ຈັກລ້ານຕິດໜີ້ເຂົາ? ຕອນນີ້ເຂົາຢູ່ບໍ່? ເບັດນີ້ 4 ລ້ານ ແລ້ວບັດນີ້ພີ່ນ້ອງ ຊິຕັກເຂົ້າບໍ່? ເອົາໄປລ້າງ. ລາວເອົາມາແຕ່ ເພິ່ນມາໄດ້ແຕ່ 2 ລ້ານ. ຖືຊ່ວງກໍບໍ່ໄດ້. ໂດຍ. ແມ່ຂອງຄຳນ້ອຍ ເອື້ອຍຂອງນ້ອງຫຼ້າເນາະ. ເຈັບທ້ອງນ້ອຍ ເຈັບມົດລູກແມ່ນບໍ່? ແລ້ວໄປຜ່າຕັດ ນາງອອກເປັນໜຶ່ງໜ່ວຍ. ເງິນໝົດໄປ 7 ລ້ານ ຫຼືວ່າ 10,000 ກວ່າບາດ ພີ່ນ້ອງເນາະ ໄປຜ່າຕັດ. ຖືວ່າດີຂຶ້ນແລ້ວເນາະ ແມ່ນບໍ່? ຍ່າງໄປໆມາໆກໍໄດ້. ໂອເຄ. ໃຫ້ດີໄວໆເດີ. ມື້ນັ້ນກໍເອົາເງິນໃຫ້ ຜູ້ໃຫຍ່ໃຈດີເພິ່ນຝາກເງິນມາ 300,000 ປາຍ ເອົາໃຫ້ຄຳນ້ອຍ. ຄຳນ້ອຍບອກແລ້ວບໍ່? ສົງສານ ຊື້ເກີບໃຫ້ເດີ. ໂດຍ. ນ້ຳມັນເປັນສີແບບນີ້ຊື່ໆ. ສະບາຍດີພໍ່. ສະບາຍດີ. ສະບາຍດີ. ນີ້ແຫຼະ ພໍ່ນ້ອງຫຼ້າກຳລັງເຮັດຟອຍຍົກກວາດຢູ່. ໂອ້ ງາມ. ເອົາໄປຫຍັງຕໍ່? ນາງກໍລິນເຈເນາະ. ສະບາຍດີສາວລີ. ສະບາຍດີ. ເອີ້ນປ້າຍົງມາເດີ. ເວລາຊິໂທຫາເດ້. ໂທຫາ ໃຫ້ປ້າຍົງເຮັດນຳ ຮູ້ວິທີເຮັດມື້ໜ້າ ຈຶ່ງບໍ່ໄດ້. ເອົານ້ຳໃສ່ບໍ່? ກຸ້ງຕົວໃຫຍ່ຄັກພີ່ນ້ອງເນາະ ຕົວໃຫຍ່ນີ້ 2 ໂລເດ້. ນັ້ນກໍຕົວໃຫຍ່ເນາະ. ຕົວນີ້ມັນບໍ່ອອກກໍໄດ້ເນາະ. ຕັດແຕ່ຕົວນີ້ມັນອອກກໍໄດ້ເນາະ. ແມ່ນ ມີແຕ່ເອົາອັນນັ້ນມັນຢູ່ເທິງຫັ້ນ ກິນແລ້ວມັນຈະເຈັບທ້ອງ. ອັນນັ້ນ ມັນມີອັນຂີ້ມັນຢູ່ເທິງ ບໍ່ແມ່ນຂີ້ມັນ ມັນຫຍັງເຂົາເອີ້ນ ມັນຫຍັງ ສະໝອງບໍ່? ຮະ? ສະໝອງມັນ. ສະໝອງບໍ່? ມີຕົວສີດຳນີ້ນະ. ສີດຳຫັ້ນເນາະ ກິນແລ້ວມັນຈະເຈັບທ້ອງ. ທ້ອງເສຍເດ້. ໂອ້ ອາບນ້ຳເນາະ. ມີ FC ເພິ່ນວ່າ ຫ້ອງນ້ຳນ້ອງຫຼ້າງາມເບິດວ່າຊັ້ນ. ຍົກເວັ້ນ ໂຖສ້ວມເນາະ ໂຖສ້ວມ. ອັນນີ້ຍັງບໍ່ທັນໄດ້ອອກເທື່ອເນາະ. ຜູ້ໃຫຍ່ໃຈດີເພິ່ນເນາະ ເຈົ້າຂອງ ຜູ້ທີ່ຊ່ວຍນ້ອງຫຼ້າວ່າ ໃສ່ອັນນີ້ແລ້ວມັນບໍ່ຄ່ອຍງາມຫັ້ນ ໃຫ້ນ້ອງຫຼ້າ. ນ້ອງຫຼ້າບໍ່ໄດ້ຊື້ອັນນັ້ນມາຊ້ຳ ມາໃສ່ຊ້ຳ. ຍັງບໍ່ພໍເລີຍ ເພິ່ນຍັງບໍ່ໄດ້ໄປຊື້ເທື່ອ. ອໍ ໃສ່. ສ່ອັນນີ້ແລ້ວແບບຜູ້ໃຫຍ່ເພິ່ນວ່າ ໂດຍ ວ່າຊິປ່ຽນນີ້ ບໍ່ງາມວ່າຊັ້ນເນາະ. ຫ້ອງນ້ຳແລ້ວໆ ແຕ່ວ່າຄືມັນບໍ່ແລ້ວຫັ້ນນະ ເພາະວ່າໃສ່ໄມ້ນະ ເຂົາໃສ່ລັອກເອົາ. ນາງດາ ໂທນາງ ອະນຸຍາດເບິ່ງ. ໂຖສ້ວມນີ້ກໍຈຳເປັນແລ້ວເນາະ. FC ບາງຄົນກໍວ່າ ໂຖສ້ວມແບບນີ້ເຂົາບໍ່ໃສ່ແລ້ວວ່າຊັ້ນເນາະ. ໃສ່ແຕ່ໂຖສ້ວມແບບນັ່ງຫັ້ນ ເພື່ອໃຫ້ຄົນອາຍຸຫຼາຍບໍ່ລຳບາກເນາະ ນັ່ງສະບາຍ. ນີ້ນະ ແມ່ນ ແຕ່ວ່າໂຖສ້ວມແບບຊື້ມາ ກໍເລີຍໄດ້ໃຊ້ໂຕນັ້ນແລ້ວ ຍັງ ອະນາຄົດໜ້າຈະໄດ້ປ່ຽນກໍໄດ້ ຖ້າມີ ຖ້ານ້ອງລາມີງົບມີເງິນອີກ ກໍຊິໄດ້ ທັບທຸບໂຕນັ້ນຖິ້ມ ແລ້ວກໍຊິໃສ່ໂຖສ້ວມໂຕທີ່ນັ່ງ ໂຕທີ່ນັ່ງໄດ້. ອິດບລັອກກໍຍັງຫຼາຍຢູ່ ຍັງປະມານ 100 ນີ້ບໍ ປະມານ 70-80 ກ້ອນນີ້ບໍ. FC ເພິ່ນກໍວ່າ ຄັນຊິກໍ່ເຮືອນຄົວນີ້ມັນຊິພໍຢູ່ບໍ່ ກໍ່ ມີແຕ່ເຄີຍໄປກິນອັນ ກໍ່ມາ ຊື່ໆ ບໍ່ໄດ້ເຮັດກິນ ສອງກ້ອນ ຈາກໜ້າດິນເນາະ ຂຶ້ນເທິງນີ້ມາສອງກ້ອນ ຕ້ອງໄດ້ຊື້ປູນຊື້ຊາຍອີກພີ່ນ້ອງ. ແມ່ນ ນ້ອງລະ ອິດບລັອກຫັ້ນຍັງເຫຼືອຢູ່ເນາະ. ແມ່ນ ເຫຼືອຢູ່. FC ວ່າຄັນກໍ່ອັນຊ່ອງ ມັນຊິພໍຢູ່ບໍ່ ກໍ່ຊ່ອງ ສອງກ້ອນຂຶ້ນຈາກໜ້າດິນ ບໍ່ໃຫ້ມະແລງເຂົ້າອີ່ຫຍັງຫັ້ນ. ກໍ່ເຮືອນຄົວ ເຮືອນຄົວ ແມ່ນ ກໍ່ເຮືອນຄົວຊື່ໆນະ. ບໍ່ໃຫ້ມະແລງເຂົ້າ ກໍ່ຂຶ້ນນະ ສອງກ້ອນຊີ້ນະ ມັນ ໂດຍ ໂອ້ ມັນຊິພໍບໍ່? FC ເພິ່ນໃຫ້ຖາມພໍ່ນ້ອງຫຼ້າວ່າຊັ້ນ. ໂດຍ ເຮັດໄດ້ຢູ່ບໍ່? ພໍ່ນ້ອງຫຼ້າກໍຊິວ່າ ຊື້ປູນອີກເນາະ ຊື້ປູນ ຊື້ຊາຍອີກ ຊາຍຍັງບໍ່? ຫື? ຮະ? ຊາຍໝົດແລ້ວບໍ່? ຊາຍ ຊາຍນະ ຊາຍປູນ ປູນຊາຍ. ເອີ ໝົດແລ້ວຕິ? ໝົດແລ້ວ. ໂດຍ. ຊື້ຊາຍຊື້ປູນອີກ ອັນໃດກໍ ມາປູ ຊື້ຕະກະໂລປູ ເງິນກໍເບິດແລ້ວຕິ ຕ້ອງໃຊ້ໜີ້ເດ້. ໂອ້ຍ ກິນດິບເລີຍຫວາ? ນີ້ ອັນນີ້ນະກິນດິບເລີຍຫວາ? ບໍ່ ຕ້ອງເອົາໄປເຮັດຕົ້ມຍຳກຸ້ງ. ຕົ້ມຫວາ? ແມ່ນ ເຂົາຈະຕົ້ມນ້ຳແລ້ວເອົາຄີມ ເອີ ແມ່ນ ເອົາຂາມຍຳລົງໃສ່ກັນ. ນ້ອງ ເອີຍ ນ້ອງປາຍົງນີ້ໂທຫາແລ້ວ. ນີ້ມາ ມາ ປາຍົງ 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 ປາຍົງບໍ່ມາເທື່ອນະ. ເອົາໂຕອັນນີ້ມັນອອກນີ້. ເອີ ປາຍົງບໍ່ໄດ້ມາເທື່ອເດ້. ກິນແລ້ວບໍ່ຕ້ອງກິນອັນນີ້. ເອີ ເອົາຢູ່ທາງຫົວນີ້ຫວາ? ຕັດອັນນີ້ມາເອົາ. ປາຍົງຍ່າງຄືກະເທີຍເນາະ. ເອີ ປາຍົງຍ່າງຄືກະເທີຍ. ປາຍົງ ສະບາຍດີ. ຕົວນີ້ເປັນຄີບໍ ຫຼືວ່າເປັນສະໝໍ? ໄປຫຍັງມາ? ໂອ້ຍ ໄຂ່. ມື້ນີ້ບໍ່ຂາດໂຮງຮຽນຕິ? ອ້າວ ໄຂ່ບໍ່ແມ່ນເປັນສີແດງບໍ? ສີເຫຼືອງ. ອາປົງກໍມາແລ້ວ. ເອີ ໄດ້ເຍອະນັ່ງນີ້. ເອີ ກິນຜູ້ລະໂຕໄດ້ຢູ່ເນາະ. ໄດ້ຢູ່ ຫຼານຫຼາຍຄົນ ກິນຜູ້ລະໂຕ. ຕົວນີ້ລະໂລເທົ່າໃດກໍອີ່ຫຼີ? ນີ້ 160,000. ແລ້ວຕົວນີ້ເດ? ອັນນີ້ 200,000. 200,000. ແຕ່ອັນນີ້ 4 ໂລ. 4 ໂລ. ແມ່ນ 4 ໂລ 2 ໂລ 400,000 2 ໂລ ໂລລະ 200,000 ຕົວໃຫຍ່ພີ່ນ້ອງ. ກຸ້ງທະເລ ບ່າວນຶກກໍບໍ່ເຄີຍກິນກຸ້ງໃຫຍ່ແບບນີ້ ເຄີຍກິນແຕ່ກຸ້ງນ້ອຍໆ ຢູ່ຕາມ ຫ້ວຍຮ່ອງໜອງບຶງພີ່ນ້ອງ. ມາຈາກເອື້ອຍລີ ຕາຈາກເອື້ອຍມາລີເນາະ ວ່າຕາວ່າຕາ. ນ້ອງປາຍົງກໍເຮັດເປັນຢູ່ ນ້ອງປາຍົງເຮັດກໍໄດ້. ກໍມັນສຽງ ສຽງວ່າຕາ. ຮະ? ແຕ່ບໍ່ເຄີຍເຮັດເປັນ ບໍ່ເຄີຍເຮັດແບບນີ້. ຕັດຕົວນີ້ອອກກ່ອນ ຕັດຕົວນີ້ອອກກ່ອນ. ນັ້ນ ຕັດຕັ້ງຂວາງແມ່. ວ່າລະມາຂວາຕາ ຕາເອົາຊ່ອງຄົນລະຊິເສຍ. ເອົາແຕ່ຕົວນີ້ອອກ ອັນນີ້ມັນໄວ້ກ່ອນ. ໄດ້ບໍ່ ປາຍົງ? ເບິ່ງກ້ອງດູ ຍິ້ມໃສ່ ບໍ່ຕ້ອງເບິ່ງໜ້າອ້າຍ ເບິ່ງກ້ອງ. ມີແຕ່ອາປົງມາບໍ່? ໄປ ພໍ່ເດ້ ແມ່ເດ້? ບໍ່ໄດ້ມາ. ພໍ່ແມ່ຍັງນອນໄຮ່ບໍ່? ໂດຍ. ອາປົງມາມື້ວານບໍ່? ມື້ວານຕອນແລງບໍ່ ຫຼືວ່າມື້ເຊົ້ານີ້? ມາມື້ວັນອາທິດ ອັນ ມື້ວັນຈັນ ວັນອັງຄານນີ້. ມື້ນີ້ວັນອັງຄານເດ້. ມາວັນອາທິດນີ້. ວັນອາທິດ ວັນອາທິດຕອນແລງແມ່ນບໍ່? ອາທິດຕອນແລງ. ມານຳໃຜ? ມາ ບໍ່ຮູ້. ບໍ່ແມ່ນອາປົງມານຳໂຈນເດີ. ໃຊ່ ເອົານີ້ກໍໄດ້. ຄືບໍ່ຮູ້ຊັ້ນນະ. ບໍ່ເຫັນຕອນມາ ນະ. ປາຍົງ ມື້ນີ້ບໍ່ແມ່ນງານແຕ່ງນ້ອງເດີ ຄືວ່າແຕ່ງໜ້າງາມແທ້ມື້ນີ້? ບໍ່. ຮະ? ຄືເຈົ້າສາວເດ້. ຮະ? ເມື່ອກີ້ຣີວິວເຄື່ອງແລ້ວແຕ່ງໜ້າ. ເມື່ອກີ້ຣີວິວເຄື່ອງຂາຍອອນລາຍ ກໍເລີຍແຕ່ງໜ້າງາມໆຈັກໜ້ອຍນະ ຄືເຈົ້າສາວເນາະ. ຍັງຂາດເຈົ້າບ່າວເນາະ. ນາງກໍຕ້ອງໃຈນາງ. ໂອ້ ໄດ້ປານິນໃຫຍ່ ໄປປີ້ງກິນ ຫຼືວ່າແກງສົ້ມ ແຊບ. ສາວລີຢູ່ເບື້ອງນັ້ນ ສາວລີຢູ່ເບື້ອງນັ້ນໄດ້ບໍ່? ເອົາມາຈະແມ່ຈະລໍ. ສາວລີ ຢູ່ເບື້ອງນັ້ນໄດ້ບໍ່? ໂອ້ຍ ໄດ້ຫຍັງເພິ່ນກໍວ່າຊິເຕະ ເຈົ້າໜ້າກໍ ໂອ້ ເດັກນ້ອຍບໍ່ເຄີຍເຫັນກົງໃຫຍ່ເນາະ ມື້ນີ້ພາກັນນັ່ງຊົມຢູ່ນີ້. ຮະ? ຜູ້ບ່າວນ້ອຍ ຜູ້ສາວນ້ອຍ ບໍ່ເຄີຍເຫັນກົງໃຫຍ່. ປາຍົງກໍບໍ່ເຄີຍ ປາຍົງບໍ່ເຄີຍເຫັນບໍ່? ໄອ້ນຶກເຄີຍເຫັນໝົດແລ້ວ ປາສະຫຼາມກໍເຄີຍເຫັນແລ້ວ ຢູ່ໂທລະທັດ. ອີຫຍັງນະ? ເວົ້າພາສາລາວ ຫ້າມເວົ້າພາສາມົ້ງເດີ ຕັດຄະແນນເດີ ຄັນເວົ້າພາສາມົ້ງນະ. ລົມກັບເອື້ອຍລາກັບເວົ້າພາສາລາວເດີ. ໂດຍ. ອຸ້ຍ ອຸ້ຍ ເປັນຫຍັງ? ມົກກະເຕີແຊ. ເອີຍ ບໍ່ແມ່ນຕິ ເບິ່ງລີແມ່ນເນາະ. ໂອ້ຍ ເອົາອອກຫຼາຍແທ້. ອອກຫຼາຍ ເອົາແຕ່ຕົວດຳໆມັນອອກຕິ. ໂຕດຳໆນີ້ ຄືໃສ່ ຕົວນີ້ມັນກິນແລ້ວມັນເຈັບທ້ອງນະ. ອັນນີ້ຂອງແຊບອັນນີ້. ເອົາຂອງແຊບຖິ້ມ ຂອງແຊບຖິ້ມແລ້ວເນາະ. ກໍຄິດວ່າຕົວນີ້ເປັນ ບໍ່ເປັນຕາກິນ. ຄົນລະໂຕ ຄົນລະໂຕເນາະ ຕົວນ້ອຍເດ້ ຄົນລະໂຕ. ເດັກນ້ອຍກືນນ້ຳລາຍຢູ່ແລ້ວ ຢາກກິນກົງໃຫຍ່. ໂອ້ ຄົນມີເປັນລ້ານ ທຳໄມໃຈ ฉันถึงต้องเลือกเธอ คนที่ไม่เคยเห็นความสำคัญในตัวฉันเลย อยากจะตัดใจลบเธอออกไป แต่ก็ทำไม่เคยได้เลย ນ້ອງລະ ປາຍົງ ເຮັດຫຍັງ? ລ້າງ ລ້າງຜັກ ຜັກຫອມ. ໂດຍ. ເອີຍ ສາວລີກຳລັງລ້າງເຫັດຢູ່ພີ່ນ້ອງເນາະ. ບ່າວນຸກກໍບໍ່ເຄີຍກິນເລີຍ ຕົ້ມຢຳກຸ້ງ. ນີ້ ຫ້າມເວົ້າພາສາມົ້ງກໍຍັງເວົ້າຢູ່ເນາະ. ບໍ່ບາບ. ປະຍົງ ຫ້າຈີ ໄຫ້ລົມເລົ່າ ໄຫ້ລົມເລົ່າ ໄຫ້ລົມເລົ່າ. ລົມເລົ່າບໍ່? ຮະ? ລົມເລົ່າ. ວ່າຫຍັງ? ໄຫ້ລົມເລົ່າ. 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 ແມ່ນ. ເລົ່າ ຫຼືເລົ່າ? ເລົ່າ. ສະຫຼະອອນບໍ່? ແມ່ນ. ເລົ່າ ແມ່ນບໍ່? ເລົ່າ ຫຼືເລົ່າ? ເລົ່າ. ເລົ່າ. ແມ່ນ. ນ້ອງປະຍົງ ນ້ອງຫຼ້າ ໄຫ້ລົມເລົ່າ ບໍ່ແມ່ນຕິ ເລົ່າ ເລົ່າ ສຽງມັນຫວານເກີນ. ສຽງຫວານເກີນ ໄຫ້ລົມເລົ່າ ເລົ່າ ເລົ່າ. ຜັກຊີ ຜັກຫອມປ້ອມ ຕົວລະຢ່າງ. ອຸ້ຍ. ຕົ້ມເຫັດໄດ້ແມ່ນບໍ່? ຍົງລືມຊິເອົາສອງຕົວ. ຕົ້ມເຫັດແດ່. ຈ້ຳກິນ. ເອົາລະ. ຄິດວ່າກິນດິບບໍ່ແມ່ນເນາະ? ກິນດິບໄດ້ບໍ່? ກຸ້ງເນາະ ຕົວໃຫຍ່ຈັ່ງຊີ້ກິນໄດ້ບໍ່ ປະຍົງ? ບໍ່ຮູ້ ເຄີຍກິນບໍ່? ຖາມເອລີ ເອລີເຄີຍກິນຢູ່ ບໍ່ເຄີຍກິນ. ກິນໄດ້ແຕ່ເພິ່ນບໍ່ໃຫ້ກິນຫຼາຍ ມັນຈະເຈັບທ້ອງ ຄວາມດັນເດ້. ໄປ ເຮັດຢູ່ໃນບັດນີ້ ລ້າງສຳເລັດແລ້ວພີ່ນ້ອງເນາະ. ອັນນີ້ຄືຂັ້ນຕອນຊິປຸງແລ້ວເນາະ. ມີຜັກຫອມ ຫົວສີໄຄ ຫອມແປ ຫອມປ້ອມ. ໂອ້ຍ ແມງວັນກໍຢາກກິນແລ້ວເນາະ ແມງວັນມາຕອມແລ້ວ. ສາວລີເຮັດ ເບິ່ງລົດຊາດວ່າເປັນຈັ່ງໃດ ອະລ່ອຍໄໝ? ໄມ່ຮູ້ເໝືອນກັນ ນ້ອງຫຼ້າເດ້. ໂອ້ ຕັກນ້ຳ ຍາ ອຸ້ຍ ນ້ອງຫຼ້າ ກຳໃຫຍ່ແທ້ ປາດໂທ້ ນ້ອງຫຼ້າກຳໃຫຍ່ແທ້. ໂອ້. ນ້ຳບາດານໃໝ່ເດ້ ເປັນຈັ່ງໃດ? ບໍ່ເປັນຕາໃສ. ມັນເປັນຫຍັງ? ມັນຂຸ່ນບໍ່? ແມ່ນ ມັນຂຸ່ນ. ອໍ ແຕ່ມັນອອກຫຼາຍຢູ່ບໍ່? ອອກໜ້ອຍໜຶ່ງ. ອໍ ນັ້ນ ພໍຊິອາບນ້ຳໄດ້ບໍ່? ສຽບແລ້ວ. ແມ່ນ. ສຽບແລ້ວກໍນ້ຳມາເລີຍເນາະ. ເຈາະນ້ຳບາດານມາເດ້ເນາະ ພຸ້ນ. ໂອເຄນະ ໂອເຄນະ. ນ້ອງຫຼ້າເຈາະນ້ຳບາດານໃໝ່. ເຈາະແກ່ ເຫັນໄໝ? ຕົວເກົ່າມັນບໍ່ອອກແລ້ວພີ່ນ້ອງ. ນ້ຳເດືອດແລ້ວ ສາວລີກໍເອົາຜັກຫອມ ຫອມລົງໄປ. ວ້າວ. ລ້າງລະ ລ້າງລະ. ແມງວັນກໍຢາກກິນເນາະ. ແມ່ນ. ແມງວັນກໍຢາກກິນກຸ້ງ ນ້ອງເກຍກໍຢາກກິນກຸ້ງ ນ້ອງຊົງກໍຢາກກິນກຸ້ງ ແມ່ເດ້ ຮະ? Oh my god. ຕຳເດົາຢູ່. ຮະ? ແລ້ວກໍເອົາພຣິກແຫ້ງໃສ່ ມາກິນ ເອົາພຣິກແຫ້ງໃສ່. ຕຳພຣິກແຫ້ງເນາະ ເຄີຍກິນບໍ່ນ້ອງຊົງ ນ້ອງເກຍ? ບໍ່ເຄີຍກິນກຸ້ງບໍ່? ອີ່ຫຼີ. ບໍ່ເຄີຍກິນ ກຸ້ງນ້ອຍກໍບໍ່ເຄີຍກິນ. ຫຶ? ກຸ້ງນ້ອຍເດ້ ເຄີຍກິນບໍ່? ພຣິກແຫ້ງ ກິນ ບໍ່ເຄີຍກິນກຸ້ງໃຫຍ່. ຖາມແມ່ກັນເດີ. ອ້າຍກໍບໍ່ເຄີຍກິນ ອ້າຍບໍ່ເຄີຍກິນປາສະຫຼາມເທື່ອ. ອ້າຍນຶກຊິເຕົ້າໜໍ່ປາສະຫຼາມ ອ້າຍນຶກຊິເຕົ້າໜໍ່ ນ້ອງຊົງເຕົ້າໜໍ່ປາສະຫຼາມເນາະ. ຮະ ພີ່ນ້ອງ ນີ້ມີແຕ່ໂຕນີ້. ລືມຊື້ໝາກທຽມມາໜ້ອຍ. ເອີ ນັ້ນລະຈະໄປຊື້ ເບິ່ງດູ ສາວລີ ເປີດເບິ່ງດູ. ນີ້ ບໍ່ຕ້ອງເຮັດສຸກກໍໄດ້. ໄດ້ແລ້ວ. ມາໄວ ມາໄວ ມາ ຕອນນີ້ກໍກຳລັງຊິເລີ່ມຊິກິນແລ້ວ ຕົ້ມຍຳກຸ້ງພີ່ນ້ອງເນາະ. ກິນ ເຂົ້າເຈົ້າ ນ້ອງປາເຢັງ ແຕ່ນ້ອງປາເຢັງໜ້າຈະມີວຽກຫຼາຍ ຈະບໍ່ໄດ້ມາກິນນຳເຮົາແລ້ວ. ສ່ວນນ້ອງປາເຢັງກິນນຳ ນ້ອງປາເຢັງບໍ່ເຫັນຕອບ ແມງວັນຫຼາຍ. ມານັ່ງ ເດັກນ້ອຍກິນຢູ່ໃນພຸ້ນບໍ່? ອໍ ແມ່ນ້ອງລາເດ້ ມັກກິນບໍ່? ແມ່ນ້ອງລາມັກກິນບໍ່? ກິນ ຍັງ ພໍ ມາ ມາ ນັ່ງ ມາກິນເຂົ້າ ມາ ມາ ນ້ອງໝໍ ຕົ້ມຍຳກຸ້ງ. ນ້ອງໝໍຈື່ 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 ໂອເຄ. ມາ ມາ ນັ່ງ. ມາ ມາ ໂອ້ຍ ພໍດີຢາກເຂົ້າ ວັນນີ້ກິນເຂົ້າໜຽວໄດ້ເນາະ. ຄືບໍ່ຕົ້ມຍຳກຸ້ງ ເຂົ້າໜຽວແມ່ນບໍ່? ເຂົ້າໜຽວ ເອົາ ອາຈິ ຈັ່ງໃດກໍໄດ້ຍັງໝໍ້ຫຼາຍຢູ່. ເອົາ ເອົາ ລອງກິນເບິ່ງກ່ອນ ມາ. ມາເດີ FC ມາກິນຕົ້ມຍຳກຸ້ງນຳກັນເດີຄ່ະ ມາກິນເຂົ້ານຳກັນເດີຄ່ະ. ເອົາ ກິນ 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 ເອົາ ນ້ອງ ເອົາ ມາໄປຊະເນາະ ໄປລາ ກິນເລີຍ ອາລາໄປເອົາບ່ວງ ອາລາໄປເອົາບ່ວງຢູ່ຊະ. ມາເດີ FC ກິນເຂົ້ານຳກັນເດີ. ມາເດີ ນຳມາເດີ ມາຫຍັງເກາະ ມາເດີ ຈະມາໄປ ມາເດີ ນ້ອງລາເປີດໄມເດ້ ມາ ມາ ນ້ອງລາ ລູກໄຫ້ ອ້າວ ລູກໄຫ້ ຫຼານໄຫ້ເນາະ ເປັນຈັ່ງໃດສີມືຂອງນ້ອງລາ ແຊບບໍ່? ອັນນີ້ແມ່ນເອື້ອຍນ້ອງລາເນາະ ເອື້ອຍນ້ອງລາເອົາຜົວຢູ່ເມືອງຄອບແມ່ນບໍ່? ແມ່ນ ເດີນທາງໄກແຮງພີ່ນ້ອງເນາະ ເປັນມື້ ມາຢ້ຽມຢາມຖາມຂ່າວພໍ່ແມ່ເນາະ ຢູ່ເມືອງພຽງ. ປະຍົງ ປວກ ປວນ ອີຫຍັງເກາະ ປວກກາ ອີຫຍັງເກາະ ປວກກາ ປວກກາ ແມ່ນ ແຊບບໍ່? ປວກກາ ກາກາ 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 ອີປົວເປີເຊັນ 100 ແມ່ນບໍ່? 101 ແຊບບໍ່ນ້ອງລາ? ແຊບ ແຊບຫຼາຍ. ສີມືນ້ອງລານີ້ຕ້ອງແຊບເນາະ. ມາເດີ ມາກິນນຳກັນ. ສາວລີ ມາເດີ ກິນຕົ້ມຍຳກຸ້ງ. ວ່າຕົວປະເດັນຫຍັງ? ແຊບອະລ່ອຍມາກໆ ບໍ່ເຄີຍກິນກຸ້ງໃຫຍ່ຈັ່ງຊີ້ເລີຍ. ແມ່ນ ນ້ອງລາກໍຄັ້ງແລກ ແມ່ນ ນ້ອງປະຍົງກໍຄັ້ງແລກວ່າຊັ້ນ. ເດັກນ້ອຍໄດ້ກິນແລ້ວບໍ່? ເດັກນ້ອຍໄປກິນຢູ່ພຸ້ນເນາະ. ແມ່ນ ຢູ່ໃນເຮືອນພຸ້ນ ເພິ່ນຍັງນ້ອຍ. ເດັກນ້ອຍນະ ເດັກນ້ອຍຫັ້ນແຫຼະ ເອີ ຍັງສາວອະ. ກິນ ກິນ ກິນ. ປະຍົງ ອາປົງກິນຢູ່ໃສ? ກິນຢູ່ເທິງພຸ້ນເນາະ. ກິນນຳເດັກນ້ອຍ ຢູ່ໃນເຮືອນໃຫຍ່ພຸ້ນບໍ? ອໍ ແມ່ນ. ອາປົງໄປກິນນຳພຸ້ນ ນຳເດັກນ້ອຍ ນຳໝູ່. ຮະ ປາດີເດ້. ໄປໄດ້ເລີຍ. ໄປໄດ້ເລີຍ. ໄປໄດ້. ເດັກນ້ອຍກິນນຳກັນເນາະ. ແມ່ນ ຈັ່ງໃດລະຄ່ອຍກິນນຳແມ່ກໍໄດ້. ໂດຍ. ອ້າວ. ຕົວໃຫຍ່ຫັ້ນໄດ້ 200,000. ອີ່ມ. ຕົວນ້ອຍຫັ້ນໄດ້ 200,000. ຍັງ. ປາແຊບ ນ້ອງນາຍັງອີ່ມເທື່ອ. ເອົາ ລຸຍຕໍ່. ແຊບ. ແຊບເນາະ. ອີ່ມກະຍັງກິນຕໍ່. ໂອ້ ຄັ້ງແລກເນາະ ກິນກຸ້ງໃຫຍ່ເນາະ. ແມ່ນ. ອັນນັ້ນກະຄັ້ງແລກເບິດແຫຼະເນາະ. ແມ່ນ. ເຈົ້ານັ້ນກະຊື້ຊີ້ນໝູມາກິນ ກະກິນຊີ້ນໝູຄັ້ງແລກແຫຼະເນາະ. ຊີ້ນໝູນີ້ແບບຄັ້ງ ສິບແລ້ວ. ໂດຍ ໂອ້ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີທາງໄທໄດ້ອັນລ້ຽງກຸ້ງມື້ນີ້ນະ. ແມ່ນ. ຕ້ອງຂອບໃຈຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີ. ຂອບໃຈຂອບຄຸນເຍີະໆ ວ່າຊັ້ນ. ແມ່ນ ຂອບໃຈຫຼາຍໆເດີ. ໂດຍ. ໂທ້ ເວົ້າກັບສາວລີມາເຮືອນນ້ອງຫຼ້າ ຕັ້ງແຕ່ຈັກໂມງ? 2 ໂມງ 3 ໂມງເນາະ. 3 ໂມງ. ຕອນນີ້ກະຊິຄ່ຳແລ້ວ ຊິມືດແລ້ວເນາະ. ຕອນນີ້ກະ 5 6 ໂມງແລ້ວ 4 ໂມງ 5 ໂມງ ນີ້ 5 ໂມງແລ້ວເນາະ. ອາດຈະບໍ່ທັນກັບແລ້ວ. ນອນນີ້ເລີຍ ນອນນີ້ກໍໄດ້. ໂດຍ. ນອນນີ້ກໍໄດ້. ສົງໄສຄືຊິຄິດຮອດເຮືອນ. ຄິດຮອດເຮືອນ. ປ້າ ຊິມືດຊິຄ່ຳແລ້ວພີ່ນ້ອງເນາະ ເຮົາຊິກັບປະນ້ອງຫຼ້າແລ້ວເນາະ. ເຮົາກໍກິນກຸ້ງໂຕໃຫຍ່ໆ ກຸ້ງທະເລ ອີ່ມເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ. ໃຫ້ນ້ອງຫຼ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ. ໂດຍເນາະ. ດຽວບ່າວນຶກກັບສາວລີກໍຊິເດີນທາງກັບບ້ານກ່ອນ ກັບໄປບ້ານເມືອງພຽງກ່ອນເນາະ. ມື້ໜ້າຈຶ່ງມາໃໝ່ເນາະ ມື້ອື່ນມາໃໝ່. ໂດຍ. ກໍຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເດີ ແລ້ວກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງຫຼ້າ ແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຊິໄດ້ໄຂມານໃຫ້ ຂໍໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ. ສາທຸ. ດຽວເຈີກັນໃນຄລິບຕໍ່ໄປເນາະ. ບາຍບາຍນ້ອງຫຼ້າ ໄປກ່ອນ.